ລັດຖະມົນຕີກະຊວງສາທາລະນະສຸກ ເຄື່ອນໄຫວຢ້ຽມຢາມໂຮງງານຜະລິດຢາ CBF. ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍຄະນະ ມາເຄື່ອນໄຫວຢ້ຽມຢາມໂຮງງານຜະລິດຢາ CBF ທີ່ນະຄອນປາກເຊ ແຂວງຈຳປາສັກ ໃຫ້ກຽດຕ້ອນຮັບຂອງທ່ານປະລິນຍາເອກ ດອກເຕີ ນັນທະສານ ວັນນະວົງ ຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ທ່ານ ດອກເຕີ ຈິນດາ ວົງສຸລິ ຜູ້ອຳນວຍການໂຮງງານຜະລິດຢາ CBF ພ້ອມຄະນະ ແລະ ພະນັກງານ CBF. ທ່ານ ດອກເຕີ ຈິນດາ ວົງສຸລິ ຜູ້ອຳນວຍການໂຮງງານຜະລິດຢາ CBF ໄດ້ລາຍງານໃຫ້ຮູ້ໂດຍສັງເຂບກ່ຽວກັບສະພາບການຈັດຕັ້ງປະຕິບັດວຽກງານແຕ່ລະດ້ານ ຄືບໍລິສັດ CBF Pharma ຈຳກັດ ສ້າງຕັ້ງຂຶ້ນໃນເມື່ອວັນທີ 1 ມັງກອນ ປີ 1995, ຮູບແບບການລົງທຶນແມ່ນວິສາຫະກິດປະສົມ, ການດຳເນີນທຸລະກິດດ້ານການຜະລິດ ແລະ ປຸງແຕ່ງຢາປົວພະຍາດ, ເຮັດທຸລະກິດຂາເຂົ້າຂາອອກຢາປົວພະຍາດ, ວັດຖຸເປັນຢາ ແລະ ເຄມີ. ສຳລັບພາລະກິດ ແລະ ນະໂຍບາຍຄຸນນະພາບແມ່ນຜະລິດ ແລະ ຈຳໜ່າຍຢາປົວພະຍາດທີ່ມີຄຸນນະພາບມາດຕະຖານສາກົນ, ລາຄາສົມເຫດສົມຜົນ, ສະໜອງອຸປະກອນການແພດທີ່ທັນສະໄໝ ທີ່ໄດ້ມາດຕະຖານລະດັບສາກົນ, ນຳໃຊ້ໃນການບົ່ງມະຕິ ແລະ ປິ່ນປົວ, ພັດທະນາ CBF ເພື່ອສ້າງຄວາມແຕກຕ່າງ, ຮັບປະກັນທາງດ້ານການຂະຫຍາຍຕົວຢ່າງຕໍ່ເນື່ອງ, ມຸ່ງໝັ້ນສ້າງຄຸນນະພາບຂອງການຜະລິດຕະພັນ ແລະ ການບໍລິການຕອບສະໜອງຄວາມເພິ່ງພໍໃຈຂອງລູກຄ້າ. ດ້ານກຸ່ມລູກຄ້າຂອງບໍລິສັດປະກອບມີທັງພາກລັດ, ພາກເອກະຊົນ, ໂຄງການບັນດາປະເທດໃກ້ຄຽງ. ຜະລິດຕະພັນຢາປົວພະຍາດມີ ໝວດຢາສັກສົ່ງ, ໝວດຢາເມັດ ແລະ ແຄບຊູນ, ໝວດນ້ຳເຊື່ອມ, ໝວດຢາສັກ, ຢາຝຸ່ນ, ຢາໃຊ້, ນ້ຳຢາຟອກເລືອດ. ພ້ອມນີ້ກໍຍົກໃຫ້ເຫັນເຖິງທິດທາງການຜະລິດໃນຕໍ່ໜ້າ ປີ 2026 ຫາ 2027 ກໍ່ສ້າງໂຄງການຜະລິດຢານ້ຳສັກສົ່ງຫຼັງໃໝ່ທີ່ມີກຳລັງການຜະລິດ 30 ລ້ານລິດຕໍ່ປີ, ທີ່ບັນລຸມາດຕະຖານ GMP, WHO ຫຼື PIC. ປີ 2008 ຫາ 2009 ກໍ່ສ້າງໂຮງງານຜະລິດຢາເມັດຫຼັງໃໝ່ 390 ລ້ານເມັດຕໍ່ປີ, ຢາສັກ 90 ລ້ານຫຼອດຕໍ່ປີ. ທັງນີ້ກໍເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນ ແລະ ສົ່ງອອກຂາຍຕ່າງປະເທດ. ໂອກາດນີ້, ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງສະແດງຄວາມຊົມເຊີຍຕໍ່ການຕ້ອນຮັບ ແລະ ຕີລາຄາສູງຕໍ່ການດຳເນີນທຸລະກິດຂອງບໍລິສັດ CBF ເຊິ່ງເປັນໜຶ່ງໃນບໍລິສັດທີ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວບັນດາເຜົ່າ, ຕິດພັນກັບການພັດທະນາວຽກງານຂອງພາກລັດໃນໄລຍະທີ່ພົບຄວາມຫຍຸ້ງຍາກ, ເປັນຕົ້ນແມ່ນການລະບາດຂອງພະຍາດຕ່າງໆ. ບໍລິສັດ CBF ກໍໄດ້ໃຫ້ການປະກອບສ່ວນຊ່ວຍເຫຼືອ ແລະ ໃນຕໍ່ໜ້າເພື່ອເປັນການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນທັງພາກລັດ ແລະ ພາກທຸລະກິດ, ສະເໜີໃຫ້ສອງພາກສ່ວນກາຍເປັນຄູ່ຮ່ວມງານທີ່ກົມກຽວ, ໃກ້ຊິດ, ມີການປຶກສາຫາລືໃນດ້ານຕ່າງໆ, ແນໃສ່ເພື່ອຫາທາງອອກໃຫ້ພາກລັດໃນການປະຕິບັດໜ້າທີ່ການເມືອງທາງດ້ານວຽກງານສາທາລະນະສຸກໃຫ້ມີຜົນສຳເລັດ. ພ້ອມນີ້ຂໍໃຫ້ບໍລິສັດ CBF ສາມາດດຳເນີນທຸລະກິດດ້ວຍຄວາມລາບລື່ນ, ມີຜົນກຳໄລ, ສາມາດຢືນຢູ່ໄດ້ຢ່າງໝັ້ນຄົງ ແລະ ຍືນຍົງ. ໃນພິທີຄະນະຜູ້ແທນໄດ້ຮັບຊົມວິດີໂອທັດການເຄື່ອນໄຫວຂອງບໍລິສັດ, ມີການປະກອບຄຳຄິດຄຳເຫັນ, ຈາກນັ້ນກໍໄດ້ຍ່າງຊົມຫ້ອງວິໄຈທີ່ໄດ້ມາດຕະຖານ GLP, ຍ່າງຊົມການເກັບມ້ຽນຂອງສາງສິນຄ້າ, ການເຄື່ອນໄຫວວຽກງານຂອງລັດຖະມົນຕີພ້ອມຄະນະ ມີຂຶ້ນໃນວັນທີ 12 ພະຈິກ 2025 ນີ້.